ໃນວັນທີ 13 ກຸມພາ 2026 ນີ້, ຄະນະຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ເຂດເລືອກຕັ້ງທີ 13 ຈຸທີ 1 ຈຳນວນ 14 ທ່ານ, ນຳໂດຍທ່ານປະລິນຍາເອກ ນາງ ສຸນທອນ ໄຊຍະຈັກ ຄະນະເລຂາທິການສູນກາງພັກ, ຮອງປະທານສະພາແຫ່ງຊາດ, ຮອງປະທານຄະນະກຳມະການເລືອກຕັ້ງລະດັບຊາດ ແລະ ພ້ອມດ້ວຍຄະນະຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງຊຸດທີ 5 ປະຈຳເຂດເລືອກຕັ້ງເມືອງອາດສະພອນ ຈຳນວນເຈັດທ່ານ, ນຳໂດຍທ່ານ ບຸນລັດ ລໍບານເຢັນ ກຳມະການພັກແຂວງ, ເລຂາພັກເມືອງ ແລະ ຜູ້ສະໝັກນ້ຳເບີ 1 ໄດ້ລົງພື້ນທີ່ພົບປະ ແລະ ສະເໜີຕົວຕໍ່ຜູ້ມີສິດເລືອກຕັ້ງຢູ່ສະໂມສອນເມືອງອາດສະພອນ. ການພົບປະໃນຄັ້ງນີ້ມີພະນັກງານຫຼັກແຫຼ່ງຂອງເມືອງ, ອຳນາດການປົກຄອງບ້ານພາຍໃນເມືອງ ແລະ ປະຊາຊົນຜູ້ມີສິດເລືອກຕັ້ງເຂົ້າຮ່ວມເປັນຈຳນວນຫຼວງຫຼາຍ, ທ່າມກາງບັນຍາກາດທີ່ຄຶກຄື້ນ ແລະ ເປັນກັນເອງ. ບັນດາຜູ້ສະໝັກໄດ້ນຳສະເໜີປະຫວັດຫຍໍ້, ຄຸນສົມບັດ, ຜົນງານຜ່ານມາ ແລະ ແນວທາງແຜນການປະຕິບັດໜ້າທີ່, ພ້ອມທັງຮັບຟັງຄຳຄິດເຫັນ ແລະ ຂໍ້ສະເໜີແນະຈາກປະຊາຊົນ ເພື່ອນຳໄປພິຈາລະນາ ແລະ ປັບປຸງໃນການດຳເນີນວຽກງານໃຫ້ມີປະສິດທິຜົນ. ທົ່ວເມືອງອາດສະພອນມີ 80 ໜ່ວຍປ່ອນບັດ, ມີພົນລະເມືອງທັງໝົດ 68,638 ຄົນ, ໃນນັ້ນເພດຍິງ 35,023 ຄົນ, ຈຳນວນຜູ້ມີສິດປ່ອນບັດອາຍຸ 18 ປີຂຶ້ນໄປ ມີ 44,210 ຄົນ. ໃນນັ້ນເພດຍິງ 22,053 ຄົນ. ນອກນີ້ຍັງມີຜູ້ໄປເຮັດວຽກຢູ່ຕ່າງປະເທດ 6,547 ຄົນ, ໃນນັ້ນເພດຍິງ 3,267 ຄົນ. ການລົງພື້ນທີ່ພົບປະ ແລະ ສະເໜີຕົວຂອງບັນດາຜູ້ສະໝັກໃນຄັ້ງນີ້ ແມ່ນເປັນການດຳເນີນຕາມແຜນການ ແລະ ລະບຽບການເລືອກຕັ້ງ ເພື່ອໃຫ້ປະຊາຊົນໄດ້ຮັບຮູ້ ແລະ ພິຈາລະນາເລືອກຜູ້ແທນທີ່ມີຄຸນສົມບັດ ແລະ ຄວາມສາມາດເຂົ້າໄປປະຕິບັດໜ້າທີ່ໃນອົງການອຳນາດລັດ ກໍຄືໃນສະພາແຫ່ງຊາດ ເພື່ອເປັນກະບອກສຽງໃຫ້ແກ່ພໍ່ແມ່ປະຊາຊົນ, ທັງເປັນການປະຕິບັດຕາມມາດຕາ 18 ຂອງກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນແຂວງ ເລກທີ 58/ສພຊ ລົງວັນທີ 28 ມິຖຸນາ 2024 ວ່າດ້ວຍການຈັດຕັ້ງໂຄສະນາຫາສຽງ ແລະ ຄຳແນະນຳຂອງຄະນະກຳມະການເລືອກຕັ້ງລະດັບຊາດ ກ່ຽວກັບການຈັດຕັ້ງໂຄສະນາຫາສຽງ ສະບັບເລກທີ 16/ຄລຊ ລົງວັນທີ 12 ມັງກອນ 2026. ການໂຄສະນາຄັ້ງນີ້ແມ່ນຂັ້ນຕອນໜຶ່ງທີ່ມີບົດບາດຕັດສິນຕໍ່ຜົນການເລືອກຕັ້ງ, ເປັນການສະໜອງຂໍ້ມູນຂ່າວສານຕົວຈິງ, ເປັນການແນະນຳໃຫ້ຜູ້ມີສິດເລືອກຕັ້ງຮັບຮູ້ເຂົ້າໃຈຢ່າງຖືກຕ້ອງຕໍ່ຊີວະປະຫວັດການເຄື່ອນໄຫວຂອງຜູ້ສະໝັກຮັບເລືອກຕັ້ງແຕ່ລະທ່ານ, ເພື່ອເປັນບ່ອນອີງໃນການຄົ້ນຄວ້າ, ຕັດສິນໃຈເລືອກເອົາຕົວແທນຂອງຕົນ ເພື່ອປະຕິບັດໜ້າທີ່ບັນຫາຕົກລົງພື້ນຖານຂອງຊາດ ຢູ່ກອງປະຊຸມສະພາແຫ່ງຊາດ ແລະ ບັນຫາພື້ນຖານຂອງທ້ອງຖິ່ນ ຢູ່ກອງປະຊຸມສະພາປະຊາຊົນແຂວງ, ທັງເປັນການສ້າງໂອກາດໃຫ້ແກ່ຜູ້ມີສິດເລືອກຕັ້ງ, ຜູ້ຮັບສະໝັກເລືອກຕັ້ງ ໄດ້ພົບປະແລກປ່ຽນຄຳຄິດຄຳເຫັນເຊິ່ງກັນແລະກັນ. ຂ້າພະເຈົ້າກໍດີໃຈທີ່ໄດ້ມີໂອກາດມາຢ້ຽມ ມາພົບປະ ມາຢ້ຽມຢາມ ກໍບໍ່ຫຼາຍເນາະ ຫຼາຍກວ່ານີ້ເນາະ ແຕ່ວ່າກໍຄິດວ່າເທື່ອນີ້ ຄັນຫາກໄດ້ຮັບການເລືອກຕັ້ງໃໝ່ ກໍຊິໄດ້ມາທີ່ເກົ່າເນາະ ເພື່ອມາເບິ່ງການພັດທະນາຂອງເມືອງ. ກໍຂໍສະແດງຄວາມຂອບອົກຂອບໃຈຕໍ່ການຕ້ອນຮັບອັນອົບອຸ່ນຂອງທາງເມືອງ. ຕອນບ່າຍວັນທີ 12 ກຸມພາ 2026 ບໍລິສັດເທີນຫີນບູນພາວເວີຈຳກັດ ໄດ້ມອບອຸປະກອນໄອທີ ປະເພດຖານເກັບກຳຂໍ້ມູນ ເຊີເວີ ມູນຄ່າ 120 ລ້ານກີບ ໃຫ້ແກ່ມະຫາວິທະຍາໄລສະຫວັນນະເຂດ ທີ່ຫ້ອງປະຊຸມຊັ້ນ 3 ຄະນະໄອທີ ໃຫ້ກຽດມອບອຸປະກອນໃນຄັ້ງນີ້ ໂດຍທ່ານປະລິນຍາເອກ ຈີຊົງ ຈືຫວາໄຊກິ ຜູ້ອຳນວຍການໃຫຍ່ບໍລິສັດເທີນຫີນບູນພາວເວີຈຳກັດ ແລະ ຮັບໂດຍທ່ານຮອງສາດສະດາຈານປະລິນຍາເອກ ສິດທິໄຊ ໄຊຍະວົງ ຜູ້ອຳນວຍການມະຫາວິທະຍາໄລສະຫວັນນະເຂດ, ມີຄະນະອຳນວຍການມະຫາວິທະຍາໄລສະຫວັນນະເຂດ, ຜູ້ບໍລິຫານ ແລະ ພະນັກງານບໍລິສັດເທີນຫີນບູນພາວເວີຈຳກັດ ແລະ ນັກສຶກສາຄະນະໄອທີ ເຂົ້າຮ່ວມເປັນສັກຂີພະຍານ. ໃນພິທີ ທ່ານປະລິນຍາເອກ ຈີຊົງ ຈື່ ຫວາ ໄຊກິ ໄດ້ກ່າວວ່າ ໃນຖານະທີ່ເປັນບໍລິສັດຊັ້ນນຳໃນຂະແໜງພະລັງງານໄຟຟ້ານ້ຳຕົກ, ບໍ່ພຽງແຕ່ສຸມໃສ່ການດຳເນີນທຸລະກິດເພື່ອພັດທະນາເສດຖະກິດສັງຄົມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ການຍົກລະດັບຄຸນນະພາບຊີວິດຂອງຊຸມຊົນເທົ່ານັ້ນ, ແຕ່ຍັງໃຫ້ຄວາມສຳຄັນຢ່າງຕັ້ງໜ້າຕໍ່ຂະແໜງການສຶກສາ, ບໍ່ສະເພາະແຕ່ຢູ່ຂົງເຂດໂຄງການ ແລະ ບໍລິສັດຍັງໄດ້ກະຈາຍຄວາມຊ່ວຍເຫຼືອໄປສູ່ພື້ນທີ່ອື່ນໃນຂອບເຂດທົ່ວປະເທດ, ໂດຍໃນແຕ່ລະປີ ບໍລິສັດເທີນຫີນບູນ ໄດ້ນຳເອົາຄວາມຊ່ວຍເຫຼືອໄປມອບໃຫ້ແກ່ບັນດາໂຮງຮຽນຢູ່ເຂດຊົນນະບົດ ເພື່ອປັບປຸງຍົກລະດັບພື້ນຖານໂຄງລ່າງໃຫ້ແກ່ບັນດາໂຮງຮຽນເຫຼົ່ານັ້ນ. ທ່ານຮອງສາດສະດາຈານປະລິນຍາເອກ ສິດທິໄຊ ໄຊຍະວົງ ໄດ້ສະແດງຄວາມຂອບໃຈ ແລະ ຮູ້ບຸນຄຸນຢ່າງສູງມາຍັງຜູ້ອຳນວຍການ, ຜູ້ບໍລິຫານ ແລະ ພະນັກງານບໍລິສັດເທີນຫີນບູນພາວເວີຈຳກັດ ທີ່ໄດ້ເລືອກເອົາມະຫາວິທະຍາໄລສະຫວັນນະເຂດ ເພື່ອໃຫ້ຄວາມຊ່ວຍເຫຼືອ. ບັນດາອຸປະກອນຖານຂໍ້ມູນນີ້ ຈະຊ່ວຍໃຫ້ມະຫາວິທະຍາໄລສະຫວັນນະເຂດ ສາມາດຈັດເກັບຂໍ້ມູນໃຫ້ມີປະສິດທິພາບ, ປອດໄພ, ຄົບຖ້ວນ ແລະ ເປັນລະບົບ, ເຊິ່ງມີຄວາມສຳຄັນຕໍ່ການບໍລິຫານຂໍ້ມູນ ກໍຄືການສິດສອນຂອງມະຫາວິທະຍາໄລຂອງພວກເຮົາ. ເຊິ່ງເຂື່ອນໄຟຟ້າເທີນຫີນບູນ ປະກອບມີເຮືອນຈັກສອງແຫ່ງ, ເຊິ່ງຕັ້ງຢູ່ແຂວງບໍລິຄຳໄຊ ແລະ ແຂວງຄຳມ່ວນ, ມີກຳລັງຕິດຕັ້ງທັງໝົດ 520 ເມກາວັດ. ບໍລິສັດເທີນຫີນບູນ ເປັນບໍລິສັດຜະລິດໄຟຟ້າເອກະລາດ ທີ່ມີລັດຖະບານລາວເປັນຜູ້ຖືຫຸ້ນຫຼັກ ແລະ ພະນັກງານທັງໝົດແມ່ນຄົນລາວ. ນອກຈາກການຜະລິດໄຟຟ້າເປັນກິດຈະກຳຫຼັກແລ້ວ, ບໍລິສັດຍັງຈັດຕັ້ງປະຕິບັດກິດຈະກຳທາງດ້ານສັງຄົມ ແລະ ສິ່ງແວດລ້ອມ ຢູ່ຫ້າຕົວເມືອງພາຍໃນສອງແຂວງດັ່ງກ່າວ. ໃນຕອນທ້າຍຂອງພິທີດັ່ງກ່າວ, ທ່ານປະລິນຍາເອກ ຈີຊົງ ຈື່ຫວາ ໄຊກິ ກໍໄດ້ມອບປຶ້ມບັນທຶກການຄົບຮອບ 25 ປີຂອງບໍລິສັດ ໃຫ້ກັບຜູ້ອຳນວຍການມະຫາວິທະຍາໄລສະຫວັນນະເຂດ ແລະ ທາງມະຫາວິທະຍາໄລກໍໄດ້ມອບໃບຍ້ອງຍໍໃຫ້ກັບບໍລິສັດເທີນຫີນບູນພາວເວີຈຳກັດຢ່າງສົມກຽດອີກດ້ວຍ. ປາຖະກະຖາເຖິງມູນເຊື້ອວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ, ວັນທີ 1 ກຸມພາ 1956 ຫາ 1 ກຸມພາ 2026 ຂອງມະຫາວິທະຍາໄລສະຫວັນນະເຂດ ວິທະຍາເຂດນາເຊັງ ຈັດຂຶ້ນໃນຕອນບ່າຍວັນທີ 12 ກຸມພາ 2026 ໂດຍການເປັນປະທານ ແລະ ປາຖະກະຖາຂອງທ່ານ ຄຳເກິ່ງ ສຸດທິເດດ ປະທານສະຫະພັນກຳມະບານແຂວງສະຫວັນນະເຂດ, ມີພະນັກງານຫຼັກແຫຼ່ງ, ສະມາຊິກກຳມະບານຮາກຖານພາຍໃນມະຫາວິທະຍາໄລສະຫວັນນະເຂດ ແລະ ນັກສຶກສາເຂົ້າຮ່ວມ. ໂອກາດນີ້ ທ່ານ ຄຳເກິ່ງ ສຸດທິເດດ ປະທານສະຫະພັນກຳມະບານແຂວງສະຫວັນນະເຂດ ກໍໄດ້ໂອ້ລົມ ແລະ ທົບທວນຫວນຄືນເຖິງມູນເຊື້ອການກຳເນີດ, ເຕີບໃຫຍ່ຂະຫຍາຍຕົວຂອງສະຫະພັນກຳມະບານລາວ ຕະຫຼອດໄລຍະ 70 ປີຜ່ານມາ, ຍົກໃຫ້ເຫັນວ່າ ສູນກາງພັກໄດ້ມີມະຕິຕົກລົງສ້າງຕັ້ງຫ້ອງການກຳມະບານລາວຂຶ້ນໃນວັນທີ 1 ກຸມພາ 1956 ຢູ່ເຂດທີ່ໝັ້ນຂອງແຂວງຫົວພັນ. ຈຸດປະສົງເພື່ອສືບຕໍ່ໂຄສະນາຂົນຂວາຍເຕົ້າໂຮມກຳມະກອນ ຊາວຜູ້ອອກແຮງງານລາວບັນດາເຜົ່າ ໃຫ້ມີຄວາມຕື່ນຕົວປະຕິວັດ, ມີນ້ຳໃຈຮັກຊາດ, ທັດສະນະຊົນຊັ້ນກຳມະກອນ, ມີຄວາມຕື່ນຕົວທາງດ້ານຊົນຊັ້ນຢ່າງຈະແຈ້ງ, ເປັນຕົວແທນໃຫ້ແກ່ການປົກປ້ອງສິດຜົນປະໂຫຍດອັນຊອບທຳໃຫ້ແກ່ກຳມະກອນ, ຊາວຜູ້ອອກແຮງງານລາວບັນດາເຜົ່າ, ເປັນເຈົ້າການໃນການຕໍ່ສູ້ກູ້ຊາດ, ປົກປັກຮັກສາ ແລະ ພັດທະນາປະເທດຊາດຕາມເສັ້ນທາງກ້າວຂຶ້ນສັງຄົມນິຍົມ. ຕະຫຼອດໄລຍະຜ່ານມາ, ສູນກາງພັກໄດ້ເອົາໃຈໃສ່ປັບປຸງການຈັດຕັ້ງກຳມະບານລາວໃຫ້ມີຄວາມໜັກແໜ້ນ ແລະ ເຕີບໃຫຍ່ຂະຫຍາຍຕົວຢ່າງຕໍ່ເນື່ອງ. ໜ້າທີ່ຕົ້ນຕໍຂອງກຳມະບານໄດ້ຖືເອົາວຽກງານໂຄສະນາການປະຕິບັດແນວທາງນະໂຍບາຍຂອງພັກແຕ່ລະໄລຍະເປັນເນື້ອໃນໃຈກາງຂອງການເຄື່ອນໄຫວສ້າງຂະບວນການຕ່າງໆ, ທຸກສິ່ງທຸກຢ່າງເພື່ອຮັບໃຊ້ແນວທາງຕີເອົາຊະນະສັດຕູ ແລະ ປົກປັກຮັກສາເຂດປົດປ່ອຍໃຫ້ເຂັ້ມແຂງ, ສຶກສາອົບຮົມມະຫາຊົນ, ເຮັດຫຼອນໜ້າທີ່ວິຊາສະເພາະ, ລົງຂົນຂວາຍກໍ່ສ້າງຮາກຖານ, ເຂົ້າຮ່ວມການກໍ່ສ້າງກຳລັງໃນກົມກອງທ້ອງຖິ່ນຕ່າງໆ, ປຸກລະດົມຊຸກຍູ້ຂະບວນການຕໍ່ສູ້ຂອງມະຫາຊົນໃຫ້ຟົດຟື້ນຢ່າງຕໍ່ເນື່ອງ, ໂດຍຍຶດໝັ້ນແນວທາງນະໂຍບາຍຂອງພັກ, ສັນຕິພາບ, ເອກະລາດ, ປະຊາທິປະໄຕ ແລະ ເອກະພາບ, ພາຍໃຕ້ການນຳພາຂອງພັກ. ວັນທີ 12 ກຸມພາ 2026 ທີ່ສະໂມສອນຂອງຫ້ອງວ່າການແຂວງ, ພະແນກການເງິນແຂວງສະຫວັນນະເຂດ ໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານການເງິນປະຈຳປີ 2025 ແລະ ວາງທິດທາງແຜນການປີ 2026. ກອງປະຊຸມຄັ້ງນີ້ ໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ຄຳຜຸຍ ສີບຸນເຮືອງ ຮອງປະທານຄະນະກຳມະການປົກຄອງແຂວງ, ທ່ານນາງ ບົວສະຫວັນ ລຸຍບົວທອງ ຫົວໜ້າພະແນກການເງິນແຂວງ, ບັນດາທ່ານຄະນະນຳພະແນກການ, ອົງການທຽບເທົ່າຂັ້ນແຂວງ, ທ່ານປະທານ, ຮອງປະທານຄະນະກຳມະການປົກຄອງເມືອງ, ນະຄອນ, ສ່ວຍສາອາກອນປະຈຳແຂວງ, ພາສີປະຈຳແຂວງ, ຄັງເງິນປະຈຳແຂວງ, ພະນັກງານການນຳຫຼັກແຫຼ່ງ, ຕາງໜ້າພະນັກງານລັດຖະກອນເຂົ້າຮ່ວມ. ໃນກອງປະຊຸມ, ທ່ານນາງ ບົວສະຫວັນ ລຸຍບົວທອງ ມີຄຳເຫັນ ພ້ອມທັງກ່າວເປີດກອງປະຊຸມ ສະຫຼຸບການຈັດຕັ້ງປະຕິບັດວຽກງານການເງິນປະຈຳປີ 2025 ແລະ ວາງທິດທາງແຜນການປີ 2026 ເຊິ່ງທ່ານໄດ້ກ່າວວ່າ ກອງປະຊຸມຄັ້ງນີ້ແມ່ນມີຄວາມໝາຍ ແລະ ຄວາມສຳຄັນຢ່າງຍິ່ງ ເພາະວ່າພວກເຮົາຈະໄດ້ພ້ອມກັນສະຫຼຸບຕີລາຄາຄືນ ຕໍ່ກັບການຈັດຕັ້ງປະຕິບັດວຽກງານການເງິນຂອງປີ 2025 ເຊິ່ງເປັນປີມ້ວນທ້າຍຂອງການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຄັ້ງທີ 9 ທີ່ຢູ່ໃນໄລຍະຂຸ້ນຂ້ຽວ ຈັດຕັ້ງການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ແຕ່ກໍມີຄວາມສາມາດບັນລຸໄດ້ຫຼາຍຄາດໝາຍສູ້ຊົນ, ເຮັດໃຫ້ການຈັດເກັບລາຍຮັບພາຍໃນແຂວງສາມາດເກີນແຜນໃນຫຼາຍປີຜ່ານມາ. ສຳລັບປີ 2026 ນີ້ ເປັນປີເລີ່ມຕົ້ນໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີຂອງແຂວງຄັ້ງທີ 10 ແລະ ແຜນພັດທະນາຂອງຂະແໜງການເງິນ 5 ປີ 2026 ຫາ 2030 ເຊິ່ງໄດ້ກຳນົດທິດທາງແຜນການ ແລະ ບັນດາມາດຕະການຈຸດສຸມຕ່າງໆ ເພື່ອກຽມພ້ອມສູ້ຊົນຈັດຕັ້ງປະຕິບັດວຽກງານດັ່ງກ່າວ ໃຫ້ມີປະສິດທິພາບ ແລະ ບັນລຸຄາດໝາຍທີ່ວາງໄວ້ ເປັນຕົ້ນ ການຈັດຕັ້ງປະຕິບັດຫັນເປັນແຂວງກຸ້ມຕົນເອງດ້ານງົບປະມານ, ພ້ອມທັງດຸ່ນດ່ຽງເງິນເກີນດຸນໃຫ້ສູນກາງ. ປະຕິບັດບັນດານະໂຍບາຍຂອງລັດຖະບານທີ່ຫັນເຂົ້າສູ່ກົດໝາຍຢ່າງເຂັ້ມງວດ ແລະ ຮັດກຸມຂຶ້ນກວ່າເກົ່າ. ດ້ານຂົງເຂດລາຍຈ່າຍແມ່ນໄດ້ມີນະໂຍບາຍປະຢັດການນຳໃຊ້ງົບປະມານຂອງລັດ, ດຳລັດວ່າດ້ວຍການປະຢັດ ແລະ ຕ້ານການຟຸມເຟືອຍຂອງລັດຖະບານ, ການເພີ່ມທະວີຄວາມເຂັ້ມງວດໃນການປະຕິບັດລາຍຈ່າຍທີ່ເປັນບຸລິມະສິດ, ການຫັນວຽກງານການເງິນເປັນທັນສະໄໝ, ການປະຕິບັດວິໄນການເງິນ, ລວມທັງວຽກງານກວດສອບກວດກາ. ຜ່ານການຈັດຕັ້ງປະຕິບັດສຳລັບແຜນງົບປະມານແຫ່ງລັດປີ 2025 ທີ່ຜ່ານມາ, ເຖິງວ່າຈະໄດ້ຮັບຜົນກະທົບຈາກສະພາບຄວາມບໍ່ສະຫງົບ, ການຜັນຜວນຂອງເສດຖະກິດໂລກ, ພາກພື້ນສາກົນ, ມັນໄດ້ສົ່ງຜົນເຮັດໃຫ້ສະພາບເສດຖະກິດພາຍໃນປະເທດມີຄວາມຫຍຸ້ງຍາກສັບສົນ, ລາຄາສິນຄ້າທີ່ມີຜົນກະທົບໄວຕໍ່ຊີວິດການເປັນຢູ່ຂອງປະຊາຊົນມີການເໜັງຕີງ, ໂດຍສະເພາະແມ່ນເຄື່ອງອຸປະໂພກບໍລິໂພກທີ່ບໍ່ສາມາດຜະລິດໄດ້ພາຍໃນ, ລາຄານ້ຳມັນເຊື້ອໄຟ, ອັດຕາແລກປ່ຽນເງິນຕາໄດ້ມີການເໜັງຕີງໄວ ແລະ ເພີ່ມຂຶ້ນ, ແຕ່ຍ້ອນຄວາມພະຍາຍາມ, ຄວາມເອົາໃຈໃສ່ນຳພາຊີ້ນຳຢ່າງໃກ້ຊິດຈາກອົງການປົກຄອງແຂວງ, ກະຊວງສາຍຕັ້ງ ແລະ ການໃຫ້ຄວາມຮ່ວມມືຂອງພາກສ່ວນຕ່າງໆພາຍໃນແຂວງ, ລວມທັງຄວາມຮັບຜິດຊອບໃນການບຸກບືນສູ້ຊົນ ແລະ ຄວາມເອົາໃຈໃສ່ເຊີດຊູເປັນເຈົ້າການໃນຂົງເຂດຂະແໜງການເງິນ, ຈຶ່ງເຮັດໃຫ້ການຈັດເກັບລາຍຮັບໄດ້ 5,557 ຕື້ກວ່າກີບ, ເທົ່າກັບ 119.96 ສ່ວນຮ້ອຍຂອງແຜນການປີ 2025. ເຊິ່ງຜົນງານອັນພົ້ນເດັ່ນອີກນັ້ນ ແມ່ນການຈັດເກັບລາຍຮັບພູດທ້ອງຖິ່ນ ສາມາດປະຕິບັດໄດ້ເກີນແຜນ 127.88 ສ່ວນຮ້ອຍ. ໃນນີ້ສະແດງໃຫ້ເຫັນເຖິງຄວາມອາດສາມາດບົ່ມຊ້ອນຂອງແຂວງສະຫວັນນະເຂດພວກເຮົາ. ຈາກນັ້ນ, ຫົວໜ້າສ່ວຍສາອາກອນປະຈຳແຂວງ, ຫົວໜ້າພາສີປະຈຳແຂວງ, ຫົວໜ້າຄັງເງິນປະຈຳແຂວງ ຍັງໄດ້ແນະນຳບາງວຽກງານຈຸດສຸມ, ມາດຕະການຈັດຕັ້ງປະຕິບັດແຜນງົບປະມານປະຈຳປີ 2025 ແລະ ທິດທາງແຜນການປີ 2026 ໃນໜ້າວຽກຂອງຕົນຕື່ມອີກ.